ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກະຢູ່ເຮືອນຢູ່ຊານຄືເກົ່ານະ ຢູ່ຫຼັງບ້ານພີ່ນ້ອງເນາະ. ມື້ນີ້ກະບໍ່ມີຫຍັງຫຼາຍນະ ບ່າວເຈັບຊິໄປເບິ່ງທີ່ພີ່ນ້ອງເນາະ ທີ່ດິນນະ ທີ່ບ່າວເຈັບເຄີຍເວົ້າເກີນໆໃນຄລິບທຸກຄົນເລີຍ ຄລິບທີມງານ ບໍ່ວ່າທາງບ່າວຕຽງ ບ່າວອານົງ ບ່າວຕູນ ອີ່ຫຍັງກໍແລ້ວແຕ່ພີ່ນ້ອງເນາະ. ເຮົາກໍໄດ້ເວົ້າເກີນໆວ່າເຮົາກໍຊິສ້າງບ້ານຄືກັນເນາະ ເພາະວ່າທາງເຮົາກໍເຄີຍປຶກສາອ້າຍຕຽງວ່າ ເຮົາກໍຢາກໄດ້ບ້ານຄືກັນ ຢາກໄດ້ເຮືອນຫັ້ນແຫຼະ. ອ້າຍຕຽງກໍວ່າກໍເຮັດ ເພາະວ່າຕອນນີ້ເຮົາຍັງມີແຮງຫັ້ນນະ ບາງທີມີເງິນເດືອນເລັກນ້ອຍ ເຮົາກໍໂຮມເຂົ້າກັນຊື້ອັນນີ້ໜ້ອຍ ອັນນີ້ໜ້ອຍ ອັນນີ້ໜ້ອຍເນາະ. ແຕ່ວ່າຕອນນີ້ກໍທາງບ່າວເຈັບກໍມີລາຍໄດ້ຢູ່ຈາກ YouTube ພີ່ນ້ອງເນາະ ກໍບໍ່ຫຼາຍເນາະ ກໍຢາກສ້າງໂຕວ່າຊັ້ນຊະ. ແຕ່ວ່າຕອນນີ້ກໍຊິໄປເບິ່ງດິນກ່ອນເນາະ ແຕ່ວ່າຄັນຊິວ່າໄປຄົນດຽວກໍບໍ່ຢາກຄັກປານໃດເນາະ. ທາງບ່າວເຈັບກໍຊິໂທຫາບ່າວຕູນເນາະ ບໍ່ຮູ້ວ່າລາວວ່າງຫຼືບໍ່ພີ່ນ້ອງເນາະ. ຕາມທີ່ເຫັນຄລິບບ່າວຕູນກໍຄືບ່າວຕູນຊິພັກຜ່ອນມື້ນີ້ເນາະ ເພາະວ່າເຮົາຊິໄປເບິ່ງດິນວ່າເຮົາຄວນເຮັດບ່ອນໃດນະ ມັນເໝາະສົມ ແລ້ວກໍບໍ່ເປືອງປານໃດພີ່ນ້ອງເນາະ. ແຕ່ວ່າບ່າວເຈັບຊິໂທຫາບ່າວຕູນກ່ອນພີ່ນ້ອງເນາະ ບໍ່ຮູ້ວ່າລາວຊິສະດວກໄປນຳຫຼືບໍ່ ເພາະວ່າເຮົາຊິໄດ້ປຶກສາກັນ ເພາະວ່າບ່າວຕູນກໍໄດ້ເຮັດນະ ລາວຊິຮູ້ວ່າຖ້າເຮົາຖອກດິນ ປັບດິນມັນເບິດເທົ່າໃດເທົ່າໃດນະ ປະມານນັ້ນພໍ່ແມ່ພີ່ນ້ອງເນາະ. ບ່າວເຈັບກໍຊິໂທຫາບ່າວຕູນກ່ອນພີ່ນ້ອງເນາະ. ລີ້ຢູ່ປາກອາເພເດ້ພີ່ນ້ອງ ຍັງຮູ້ສຶກວ່າຖືກແດດຢູ່ພີ່ນ້ອງ. ກໍຊິໂທຫາບ່າວຕູນກ່ອນພີ່ນ້ອງເນາະ. ຕິດແລ້ວພີ່ນ້ອງ. ຮັລໂຫຼ ຮັລໂຫຼ ວ່າຈັ່ງໃດ? ໂດຍ ສະບາຍດີເດີບ່າວຕູນ. ໂດຍ ສະບາຍດີ ວ່າຈັ່ງໃດນະ? ເຮັດຫຍັງຢູ່? ໂອ້ ຢູ່ບ່ອນນອນນະ ນອນນະ ວ່າຈັ່ງໃດ? ຖ່າຍຄລິບຢູ່ເດີ. ໂດຍ ໂດຍ ສະບາຍດີເດີ ໂດຍ ສະບາຍດີ. ໂດຍ ໂດຍ ນີ້ນະ ຢາກຊວນໄປນຳກັນນີ້ນະ ໄປເບິ່ງດິນ ທີ່ເຮົາເຄີຍເລົ່າໃຫ້ຟັງນະ ແບບວ່າເຮົາກະຢາກສ້າງເຮືອນ ຢາກເບິ່ງທີ່ຫັ້ນແຫຼະ ໄປເບິ່ງທີ່ຫັ້ນນະ. ສະດວກ ໄປເບິ່ງດິນ ໄປເບິ່ງທີ່ ໄປເບິ່ງດິນໄດ້ບໍ່? ແມ່ນ ສະດວກຢູ່ບໍ່? ໂອເຄ ໂອເຄ ໄປ ໄປ. ສຽງເປັນແນວໃດສຽງ? ນອນ ນອນ. ລົບກວນບໍ່? ໄດ້ຢູ່ ໄດ້ຢູ່ ໄປໄດ້ຢູ່. ໂອເຄ ໂອເຄ ຂອບໃຈ ຂອບໃຈ. ດຽວຮອດເຮືອນແລ້ວ ໂດຍ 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 ຈັ່ງວ່າກັນ. ໂດຍ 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 ໂອເຄ ໂອເຄ ຂອບໃຈ ຂອບໃຈ. ໂດຍ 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 ໂດຍ. ບ່າວຕູນລາວນອນພີ່ນ້ອງ ແຕ່ເຮົາກະໂທ ແຕ່ວ່າທາງບ່າວຕູນກະຮ່ວມມືຢູ່ພີ່ນ້ອງເນາະ ເພາະວ່າເຮົາກະຈັກຊິໄປຜູ້ດຽວ. ເຮົາກະໄດ້ເວົ້າຫຼາຍເທື່ອແລ້ວກັບບ່າວຕູນວ່າເຮົາຢາກໄປເບິ່ງທີ່ຫັ້ນນະ ເຮົາຄວນເຮັດຢູ່ໃສຢູ່ໃສ ເພາະວ່າຕອນນີ້ກະມີງົບຢູ່ຈຳນວນໜຶ່ງ ກະບໍ່ຫຼາຍນະ. ມື້ນີ້ກະບໍ່ໄດ້ໄປ ບໍ່ໄດ້ໄປຖ່າຍຄລິບທາງອື່ນພີ່ນ້ອງເນາະ. ບໍ່ມີລົດວ່າຊັ້ນຊະ ບໍ່ມີລົດຊິໄປ ແຕ່ກະຊິແຈ້ງຂ່າວດີອີກ ສຳລັບນ້ອງນ້ອຍຫັ້ນນະ ທີ່ບ່າວຕຽງຢອກກັບບ່າວໂກ ນ້ອງນ້ອຍ ນ້ອງໄມ ມີງົບຈຳນວນໜຶ່ງ ເຮົາຊິຫັກໃຫ້ ເພາະວ່າມີງົບຈາກຜູ້ໃຫຍ່ໃຈບຸນນັ້ນແຫຼະພີ່ນ້ອງເນາະ. ດຽວບ່າວເຈັບຊິແຈ້ງມື້ອື່ນວ່າມີຜູ້ໃຫຍ່ລາວໂອນເງິນມາໃຫ້ ແຕ່ວ່າຍັງບໍ່ທັນໄປເອົາພີ່ນ້ອງເນາະ. ໂອນມາລຽບຮ້ອຍແລ້ວ ຈາກຕ່າງປະເທດພີ່ນ້ອງເນາະ ຈາກສະຫະລັດພີ່ນ້ອງເນາະ. ໂອເຄ ມີແຕ່ວ່າບ່າວເຈັບກະຊິໄປຫາບ່າວຕູນກ່ອນເນາະ ເລື່ອງເງິນເລື່ອງຄຳທີ່ອ້າຍເພິ່ນຝາກໃຫ້ ດຽວວ່າກັນພີ່ນ້ອງເນາະ ເພາະວ່າເຮົາຍັງບໍ່ທັນໄປເອົາ ມື້ນີ້ຊິໄປເອົາມື້ອື່ນ ແລ້ວກະ ຊິໄປຖ່າຍຄລິບຕໍ່ ໄປເລາະຊ່ວຍເຫຼືອພີ່ນ້ອງເນາະ ປະມານນັ້ນ. ໄປພີ່ນ້ອງ ມີແຕ່ວ່າໄປຫາບ່າວຕູນກ່ອນພີ່ນ້ອງເນາະ ໄປ. ໂອເຄພີ່ນ້ອງເນາະ ຖືວ່າຮອດເຮືອນຮອດຊານບ່າວຕູນພີ່ນ້ອງເນາະ ສະແດງວ່າບ່າວຕູນຢູ່ເທິງພີ່ນ້ອງເນາະ ແຕ່ວ່າຊິຂຶ້ນໄປເອີ້ນໃຫ້ບ່າວຕູນລົງມາ ຈຶ່ງຊິຖ່າຍຄລິບຕໍ່ ເພາະວ່າເຮົາບໍ່ຮູ້ວ່າບ່າວຕູນເຮັດຫຍັງຢູ່ພີ່ນ້ອງເນາະ ປະມານນັ້ນ. ມີແຕ່ວ່າຖ້າເບິ່ງໄປນຳກັນວ່າເຮົາຊິໄປເບິ່ງຢູ່ໃສນະ ໄປພີ່ນ້ອງເນາະ. ນອນບໍ່? ນອນ. ຊ່ວຍນານແລ້ວແຫຼະ. ໂອ້ຍ ໄດ້ຊ່ວຍເຊັດໄຮ່ເຊັດນາຊື່. ສະບາຍດີເດີ. ເອີ ສະບາຍດີເດີ. ເຫັນໃນຄລິບວ່າຢາກພັກຜ່ອນ ແຕ່ບໍ່ໄດ້ພັກຜ່ອນ ໄປຕໍ່ອີກ. ນຸ່ງຊົງຄືນອີກ. ຊົງເກົ່າ. ຊົງເກົ່າ ນຸ່ງຊົງຄືນອີກ. ບໍ່ກ່ຽວນະ ເຮົາຊິໄປເຮັດວຽກ. ໂດຍ. ບໍ່ຕ້ອງແຕ່ງໂຕໃຫ້ຫຼໍ່. ຊິໄປໃສນະ? ໄປທາງໃດ? ທາງອ້າຍບ່າວນົງ ແຖວເຮົາຫຼິ້ນຟຸດບອນຫັ້ນນະ ໄປເບິ່ງເຂດນັ້ນ. ເອີ ຢູ່ບ່ອນນັ້ນບໍ່ ທີ່ວ່າຢາກໄດ້? ແມ່ນໆ. ຊິຊື້ບໍ່ ຫຼືວ່າແນວໃດ? ບໍ່ຊື້. ແບບດິນຄ້າຍໆກັບດິນລວມຫັ້ນນະ. ແຕ່ວ່າເຮົາຕ້ອງຂໍກັບນາຍບ້ານ ມີໃບເບີຄັກແນ່ນະ ເຮົາຕ້ອງໄປຫານາຍບ້ານ ແຕ່ວ່າເຮົາໄປເບິ່ງກ່ອນມັນເໝາະສົມຢູ່ໃສ ດຽວວ່າກັນກັບນາຍບ້ານ. ໂອເຄ ໄປ ໄປ. ທີ່ບ່າວຕູນພີ່ນ້ອງເນາະ ແຖວນີ້ຈອງເບິດ ແຕ່ກ່ອນຢູ່ຫັ້ນບ່າວຕູນ ໂອ້ນ ບ່ອນລຸ່ມຫັ້ນ ແຕ່ວ່າຍາມຝົນມັນຊິມີນ້ຳ. ຢູ່ໃສ? ພຸ້ນ ພຸ້ນ ຢູ່ພຸ້ນ. ບ່ອນເດີ່ນນັ້ນບໍ່? ເດີ່ນເລີຍຢູ່ພຸ້ນ ພຸ້ນ ພຸ້ນ. ແຕ່ວ່າແຖວນີ້ນີ້ບໍ່ໄຫວ ຖົມບໍ່ໄຫວ ຢູ່ລຸ່ມກໍຖົມບໍ່ໄຫວຄືເກົ່າ ອັນນີ້ ເພາະວ່າມັນມີນ້ຳເດ້ຍາມຝົນ. ອັນນີ້ມັນກໍຖົມແລ້ວນີ້ ຖົມແລ້ວບໍ່ຮູ້ວ່າຈັກລົດ. 30 ເອີຍ ແຕ່ວ່າ 20 20 ຄັນ 20 ຄັນ. ຖາມແລ້ວ 20 ຄັນ. ທີ່ຈິງແລ້ວຢາກໄດ້ເຂດນີ້ແຫຼະ ດິນໃນສຸກນີ້ ນີ້ດິນໃກ້ທາງເຮືອນບ່າວເຈັບນີ້. ລົດບ່າວຝົນບໍ່? ເອົາບໍ່? ທີ່ຄົນຢາກມາຖອກດິນຫັ້ນນະ. ໂອ້ ລົດມາຖອກດິນ. ແມ່ນໆ ນີ້ຢູ່ນີ້ກໍງາມ ດິນຢາກໄດ້ຢູ່ ແຕ່ວ່າເຂົາບໍ່ຂາຍດອກ ເຂົາຂາຍກໍແພງແລ້ວພີ່ນ້ອງ. ພຸ້ນ ເຮືອນບ່າວນົງເຫັນແຕ່ເສົາ. ໂອ້ຍ ເອົາສ່ຳນັ້ນກໍໂອເຄແລ້ວນະ ຕັ້ງເສົາໄວ້. ພຸ້ນ ໃຫ້ອານົງ ວ່າ ມັນມາຢູ່ບໍ່? ມາ ມາ ເຈີຢູ່. ຢູ່ໃສລະດິນທີ່ວ່າ? ບ່ອນທາງລຸ່ມ ທາງເດີ່ນບ້ານ. ເຮືອນມະຫາລາດນັ້ນແຫຼະ. ນີ້ເຮືອນອ້າຍວົງ ອ້າຍວົງຖົມ ບໍ່ຮູ້ວ່າຈັກລົດແລ້ວລາວຖົມ. ໂອ້ ເພິ່ນເບິດເທົ່າໃດຢູ່ນີ້? 50 ລ້ານ. ນີ້ເບິດ ນີ້ນະ ດິນນີ້ບໍ່ຮູ້ດິນໃຜນີ້ ດິນຄົນທາງບ້ານເຮົານີ້ແຫຼະນີ້. ກໍຖາມພໍ່ບ້ານ. ບໍ່ໄດ້ຖາມເດ້. ຖາມພໍ່ບ້ານເບິ່ງ. ບໍ່ຕ້ອງ FC. ໂອ້ໂຫ ເຕະບານອີກແລ້ວ. ບ້ານນາຮັງເດ້. ນີ້ ເຮົາວ່າຢູ່ນີ້. ຢູ່ໃສ? ນີ້ໆ ຢູ່ນີ້. ນີ້ໆ ໂອ້ ຖົມຫຼາຍເຕີບໄດ້ຢູ່ນີ້ເດ້. ນີ້ໆ ຕົວຢ່າງວ່າຢູ່ນີ້ ແຕ່ວ່າມັນຕ້ອງແບ່ງກັນໄປນີ້ລິ ນີ້ກັບຜູ້ນີ້ ບໍ່ຮູ້ວ່າດິນໃຜຢູ່ນີ້ ແຕ່ວ່າເຂົາຈອງແລ້ວວ່າ ຖ້າຈອງແລ້ວເຂົາບໍ່ເຮັດ ເຮົາກໍມີສິດຢູ່. ເບິ່ງ ນີ້ ລົງໄປເບິ່ງ ລົງໄປເບິ່ງ ມັນສົມມຸດວ່າຖົມນີ້ມັນ ອໍ ເຂົາອ້ອມຮົ້ວແລ້ວ. ໃສ? ນີ້ມີຮົ້ວແລ້ວ. ອ້ອມກໍບໍ່ເປັນຫຍັງ ບໍ່ເຮັດເດ້ ເຮົາກໍ ເພາະວ່າເວົ້າອັນນີ້ ເຮົາກໍໄປເວົ້າກັບພໍ່ບ້ານເດ້. ແມ່ນ. ໂອ້ ເລິກເດ້ນີ້ເດ້. ເລິກບໍ່? ເລິກເດ້. ປາ ເບິ່ງຊິເບິ່ງ ປາໂທ້ ບໍ່ໄດ້. ຖົມກະພຽງນີ້ ສາມາດ ເມັດໜຶ່ງ ເມັດໜຶ່ງເລີຍ ເມັດ ໄຫວບໍ່? ເມັດກວ່າ ນີ້. ເຮົາຕ້ອງເບິ່ງຫຼາຍບ່ອນວ່າບ່ອນໃດສົມຄວນ. ບໍ່ ຢູ່ນີ້ມັນກໍງາມ ຄັນຖົມໄດ້ມັນກໍໂອເຄ ຢູ່ນີ້ງາມ. ຖົມມັນຖົມໄດ້ ແຕ່ເງິນຫັ້ນ ມັນກໍ ເຮົາຊິເຮັດອີກ ຖົມດິນກໍບໍ່ແຫ້ງແຫຼະ. ຄັນວ່າຢາກໄດ້ອັນນັ້ນກໍ ເຮົາກໍຕ້ອງແລ່ນຕົວນີ້ໄດ້ກ່ອນ. ແລ່ນແນວໃດກໍຄືປະສານຫາປົກຄອງບ້ານ ຜູ້ປົກຄອງບ້ານເພິ່ນຊິອະນຸມັດບໍ່? ເພາະວ່າຄືທີ່ຮູ້ລະ ດິນອັນນີ້ ດິນອັນນີ້ເປັນດິນຈັດສັນເນາະ. ແມ່ນ. ດິນຈັດສັນກໍ ໄປ ຂຶ້ນໄປຄຸຍຢູ່ເທິງກ່ອນ. ໄປຫາຜູ້ປົກຄອງ ອອກທາງນີ້ແລ້ວນະ. ອອກໄດ້ປະ? ໄປຫາຜູ້ປົກຄອງບ້ານ ຫຼັງຈາກໄປຫາຜູ້ປົກຄອງບ້ານ ຄັນຜູ້ປົກຄອງບ້ານອະນຸມັດ ຄັນຜູ້ປົກຄອງບ້ານອະນຸມັດກໍມາປັກໄວ້ເລີຍຫຼັກວ່າດິນສ່ຳນີ້ສ່ຳນັ້ນ ແລ້ວກໍຫາເງິນບາດນີ້ ຫາເງິນມາຖົມ. ຖົມຫຼາຍໂພດນະ ແບບວ່າ ອັນນີ້ຫຼິ້ນຟຸດບອນນີ້ແຫຼະ. ບ້ານອາຫັງ ບ້ານໜອງບອງ ບໍ່ວ່າໜອງບອງໄດ້ມາເສຍຢູ່ ບ້ານໜອງບອງ ຈັ່ງວ່າເດ້. ແຂ່ງຂັນໜ່ວຍ ອີ່ມ ໄປເບິ່ງຢູ່ຫັ້ນກໍໄດ້ນີ້ ບ່ອນຫຼັກເຄືອຂ່າຍມານີ້. ຢູ່ໃສ? ນີ້ຫຼັກເຄືອຂ່າຍນີ້ ມານີ້ໜ້ອຍໜຶ່ງ. ແຕ່ວ່າເຮົາຕ້ອງຖົມຄືເກົ່າ. ບ່ອນຫຼັກເຄືອຂ່າຍເທິງ. ແມ່ນໆ ໄປ ຂີ່ລົດເອົາ. ໂອ້ ມີເພງທາງນັ້ນກໍໄດ້ ໄປຕໍ່ພີ່ນ້ອງ. ໄປ ເປັນຟຸດບອນ ນີ້ຢູ່ນີ້ ທີ່ຂ້ອຍເວົ້າ ນີ້ໆ ຂຶ້ນໄປເລີຍ ບ່ອນຫຼັກເຄືອຂ່າຍ ເປົ້າ ມືດຕຶບ. ຢູ່ນີ້ກໍດີ ຕິດຫຼັກເຄືອຂ່າຍ. ແວ່ ແວ່ ແວ່ເບິ່ງຂວາມື ຕິດຫຼັກເຄືອຂ່າຍ ສັນຍານແຮງ ສັນຍານແຮງ. ບໍ່ກ່ຽວ ຂີ້ເຫຍື້ອນີ້ ນີ້ ຂີ້ເຫຍື້ອໝູ່ຖອກໄດ້ ແຕ່ວ່າ ເຮົາກໍຫ້າມໄດ້ ຢ້ານວ່າເຂົາບໍ່ໃຫ້ຕັ້ງຕິດນີ້ ຕິດອັນນີ້ ເຂົາໃຫ້ຕັ້ງໄອ້ວ່າຕິດນີ້. ຮະ? ໃຫ້ຕັ້ງວ່າເຮືອນຕິດນີ້. ກໍຖາມເຂົາເຈົ້າແຫຼະ ຖາມເພິ່ນນັ້ນແຫຼະ. ບໍ່ ອັນນັ້ນກໍປົກກະຕິຢູ່ ຄືຢູ່ໃນເມືອງມັນກໍແຕ່ນີ້ ແຕ່ນີ້ນີ້ໄດ້ ທາງນັ້ນບໍ່ເອົາ. ມັນກໍຖາມເບິ່ງວ່າເພິ່ນກຳນົດໃຫ້ເທົ່າໃດ. ນີ້ ທາງນີ້ນີ້ມະຫາລາດອ້ອມແລ້ວນີ້ ນີ້ດິນມະຫາລາດນີ້ ແຖວນີ້ແຫຼະ. ນີ້ ມະຫາລາດຢູ່ເທິງກໍມີ. ໃສ? ເດ້ເຮືອນ. ໂຕ ແມ່ນຂອງພໍ່ລາວ ແຕ່ວ່າລາວ ພໍ່ບອກໃຫ້ໄປເຮັດຊ່ອຍນະ. ນີ້ເຂົາມາຖອກຂີ້ເຫຍື້ອເຕັມແຄ່ນີ້ ລົດຟອດດຸດໄດ້ເລີຍນີ້. ອໍ ມັກບ່ອນເນີນນີ້ບໍ່? ບໍ່ ມັນຟຣີນະ ຢູ່ນີ້ນະ ມັນໄດ້ປັບໜ້ອຍໜຶ່ງແລ້ວກໍໄດ້. ນີ້ ໂພດ ເຫັນບໍ່? ກວ້າງເຕີບ ເພາະວ່າຕອນນັ້ນເຂົາເອົາດິນຈາກອັນນີ້ໄປຖົມບ່ອນອື່ນຫັ້ນນະ. ນີ້ ມີແຕ່ຂີ້ຫີນພີ່ນ້ອງເອີຍ. ນີ້ເພິ່ນເອົາດິນຢູ່ນີ້ແຫຼະນີ້ ແຕ່ວ່າຂຸດບໍ່ໄດ້. ນີ້ ມານີ້ ຮອດນີ້ກໍໄດ້ນີ້ ນີ້ ແຕ່ເຮົາບໍ່ທົນອີກຖົມນີ້ ແຕ່ວ່າຄັນທຽບໃສ່ຖົມຢູ່ຫັ້ນກັບຢູ່ນີ້ ຢູ່ນີ້ມັນຊິໄດ້ກວ່າ. ຢູ່ນີ້ມັນແຕ່ປັບຊື່ ໆ ມີແຕ່ປັບພຸ້ນ ເອົາຫີນແຕ່ເທິງນີ້ດັນ ດັນ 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 ແຕ່ວ່າມັນສູງອີກຢູ່ນີ້. ແລ້ວມັນຊິມີທາງອອກຢູ່ບໍ່ລະ? ເດ້ ທາງອອກຫັ້ນແຫຼະ ທາງອອກ. ນີ້ທາງນີ້ ທາງນີ້ກໍມີ ນີ້ ນີ້ ທາງລຸ່ມນີ້ ທາງອອກນີ້ ນີ້ລົງໄປ ນີ້ຢູ່ນີ້ ກວ້າງເຕີບ ເຫັນບໍ່? ພຸ້ນ ນີ້. ກໍປັບສ່ຳໃດສ່ຳໜຶ່ງ ແລ້ວກໍເອົາດິນມາຖົມມາລາດ ເອີ້ນວ່າ. ແຕ່ວ່າເສົາເຮົາຝັງຍາກເດ້ ເສົາຢູ່ນີ້ເດ້. ນີ້ເສັ້ນທາງເດ້ນີ້ເດ້. ຫຶ? ແຕ່ກ່ອນເສັ້ນທາງ ທາງນັ້ນກໍເສັ້ນທາງ ແຕ່ວ່າທາງນີ້ໄປບໍ່ໄດ້ແລ້ວ. ທາງນີ້ມັນໄປບໍ່ໄດ້ແລ້ວ ເຂົາບໍ່ເຮັດແລ້ວ ເຂົາຍົກເລີກເບິດແລ້ວ. ກະຖົມເບື້ອງນັ້ນ ນີ້. ເຮົາກໍຂຶ້ນທາງເທິງນີ້ ນີ້ ທາງນີ້ບໍ່ໄດ້ ນີ້ ນີ້ ທາງນີ້ ໄວບໍ່ນີ້? ຫີນຄືແບບນີ້ບໍ່ໄວ. ລົດຈົກພຸ້ນ ໄມໂຄພຸ້ນ ແປງປາບພຸ້ນ ເອົາລົງເບິດຕອນນັ້ນ. ບໍ່ຮູ້ວ່າຕ້ອງໃຊ້ເທົ່າໃດງົບ. ກໍມັນແຕ່ຄືວ່າຫັ້ນແຫຼະ ປະ ະສານຫາເບິ່ງພໍ່ບ້ານ ຫຼືວ່າຜູ້ປົກຄອງບ້ານ ແລ້ວຖ້າເພິ່ນອະນຸມັດ ບັດນີ້ກໍມາປັກໄວ້ເລີຍເສົາ ວ່າສ່ຳໃດສ່ຳໃດ ເພິ່ນໃຫ້ສ່ຳໃດ ບັດແລ້ວກໍຈຶ່ງຫາງົບບາດນີ້. ບ່ອນນີ້ບໍ່ຄັກປານໃດ ເພາະວ່າບາງທີຄືເຮົານີ້ມີຄວາມຝັນຢາກຂາຍເຄື່ອງແດ່ນະ ຄັນເຮັດຢູ່ນີ້ເຮົາຊິບໍ່ໄດ້ຂາຍເຄື່ອງ ແມ່ນບໍ່? ແມ່ນ ຈະບໍ່ໄດ້ຂາຍເຄື່ອງ ກໍບໍ່ເປັນຫຍັງ ກໍງຽບສະຫງົບເດ້. ແຕ່ວ່າມັນສະຫງົບ ມາແຕ່ວຽກແຕ່ງານກໍພັກຜ່ອນ ງຽບສະຫງົບ ບໍ່ໄດ້ຍິນສຽງຜູ້ໃດ ນະ. ງຽບສະຫງົບແທ້ໆ ກໍຄືຫຼັງບ້ານເຮົາຫັ້ນແຫຼະ. ຢູ່ໃນບ້ານພຸ້ນບໍ່? ເອີ ຢູ່ຫຼັງເຮືອນເກົ່າເຮົາຫັ້ນແຫຼະ. ສອງມານີ້ ໂຕນີ້ເຮົາກໍຕ້ອງຖາມເອື້ອຍອ້າຍນ້ອງ ຄອບຄົວ ພໍ່ແມ່. ຄວາມເຫັນຂອງພໍ່ແມ່ແນວໃດ? ຄັນຖາມວ່າປູກເຮືອນໃຫ້ຜູ້ຢູ່ນະ ກໍແມ່ນ ບາງເທື່ອວ່າເຮົາຕັດສິນໃຈບໍ່ຖືກເດ້ ເຮົາກໍລອງເອົາຄວາມເຫັນຂອງເອື້ອຍອ້າຍນ້ອງພໍ່ແມ່ກ່ອນ ພໍ່ແມ່ເອື້ອຍອ້າຍນ້ອງວ່າຈັ່ງໃດ? ສົມມຸດເພິ່ນວ່າຢູ່ຫັ້ນຢູ່ນີ້ ແລ້ວເຫດຜົນແນວໃດ? ສົມມຸດວ່າເຫດຜົນຂອງເພິ່ນນີ້ມັນເຮັດໃຫ້ເຮົາໄປໃນທິດທາງທີ່ດີ ກໍເອົາທາງນັ້ນ. ແມ່ນ. ເຮົາເຄີຍປຶກສາແມ່ແລ້ວວ່າ ຕົວຢ່າງວ່າເຮົາຢາກເຮັດຢູ່ນີ້ ແຖວນີ້ຫັ້ນແຫຼະ ແມ່ເພິ່ນວ່າຢູ່ໃສກໍໄດ້ ຂໍແຕ່ຢູ່ໄດ້ຫັ້ນນະ. ແມ່ເພິ່ນສະບາຍ ລາວເຖົ້າເດ້ ລາວມີແຕ່ແມ່ລາວວ່ານີ້ ບໍ່ແມ່ນເຮົາຊິຫາໃຫ້ລູກຫັ້ນນະ ມີແຕ່ລູກນີ້ແຫຼະຊິຫາໃຫ້ແມ່ນະ ປະມານນັ້ນ. ນີ້ ຄັນຊິເວົ້າກັນນີ້ ແຕ່ນີ້ມັນກໍກວ້າງເຕີບນີ້ ແຕ່ວ່າເຮົານີ້ຖົມນີ້ ສ່ຳຊິຖົມອັນນີ້ ຢ້ານບໍ່ໄດ້. ໄດ້ ຖົມບໍ່ຍາກດອກ ຖົມນີ້ ເຮົາກໍເອົາດິນແຕ່ນີ້ ຫີນນີ້ມາໃສ່ ປັບໆ ແລ້ວກໍບໍ່ໄດ້ ສ່ຳໃດຍັງບໍ່ພຽງບໍ່ພໍ ກໍສັ່ງມາຈັກຄັນລົດເດ້. ແຕ່ນີ້ ຄັນລົດແມັກໂຄນີ້ໄດ້ ລົດແມັກໂຄມາປັບໃຫ້. ແມ່ນ. ໃຫ້ແມັກໂຄມາປັບໃຫ້ນີ້ ແມັກໂຄສາມາດ ແມັກໂຄສາມາດຂວດເອົາເດ້ນີ້ ຫີນນີ້ສາມາດຂວດເອົາເລີຍ. ແມ່ນ ແມ່ນ. ມາໃສ່ປຶບໆໆໆ ແມັກໂຄ. ກໍເວລາເຮັດເຮືອນກໍບໍ່ຕ້ອງເຮັດເສົາປູນບາດນີ້ ເສົາເຫຼັກເລີຍ ຈອດເລີຍ ປຸບໆໆໆ ບໍ່ຄັກ. ເຮືອນບໍ່ແມ່ນຮ້ານ. ເຮືອນຮ້ານນັ້ນແຫຼະ ມັນກໍທົນຄືກັນ ແຕ່ຄັນຊິຂຸດ ໃຊ້ທົນຂຸດກໍຂຸດ ຂຸດບໍ່ໄດ້. ມີແຕ່ພະລານຫີນ. ມີແຕ່ຈະຂຸດຢູ່ບ່ອນໃດລະເບີດ ປຸ້ມ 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 ປຸ້ມ. ແລ້ວຄັນໄດ້ຢູ່ນີ້ກໍດີແຫຼະ. ແຕ່ວ່າບໍ່ມີບ່ອນໜຶ່ງທີ່ບໍ່ຕູນເບິ່ງງາມ. ບ່ອນຫັ້ນ. ແມ່ນ ຢູ່ເທິງຫັ້ນ. ເອີ ໄປເບິ່ງຢູ່ຫັ້ນ. ແຕ່ວ່າມີເຈົ້າຂອງແລ້ວເພິ່ນວ່າ. ໃຜມີເຈົ້າຂອງ? ບໍ່ຢາກ ສຳລັບສ່ວນໂຕນະ ບໍ່ຕູນເອງ ຖ້າສິ່ງໃດ ຫຼື ບ່ອນໃດທີ່ແບບວ່າມີເຈົ້າຂອງແລ້ວກໍຂີ້ຄ້ານຫັ້ນນະ. ມີແລ້ວວ່າເຈົ້າຂອງ. ຂີ້ຄ້ານຊິຍາດກັນຫັ້ນນະ ຂີ້ຄ້ານຊິຍາດກັນ. ຄ້າຍຄືສິ່ງອີ່ຫຍັງກໍແລ້ວແຕ່ ຄັນຕົວເຮົາຍາດກັນນະ ມັນຮູ້ສຶກວ່າ ບັດເຮົາໃສ່ໄປແລ້ວມັນບໍ່ມ່ວນນະນະ. ບໍ່ຄັກ. ມັນບໍ່ຄັກ ເພາະວ່າສິ່ງທີ່ເຮົາຍາດກັນນະນະ. ແມ່ນໆ. ສິ່ງທີ່ເຮົາຍາດກັນນະ ຍາດມັນກໍຫຼາຍຍາດເນາະ. ຍາດຫາເງິນອີກແບບໜຶ່ງ ຍາດສິ່ງຂອງເພື່ອມາເປັນຂອງຕົວເອງ. ແມ່ນ. ອີກບັນຫາໜຶ່ງ. ທີ່ຈິງໃນບ້ານເຮົານີ້ແບບນີ້ ຖ້າໃຜແບບວ່າຢາກອອກເຮືອນ ຢາກເຮັດ ມີງົບກໍຂອບໃນບ້ານອີ່ຫຍັງໄດ້. ເອີ ກໍມີແຕ່ລອງນັ້ນແຫຼະ. ແຕ່ຖ້າວ່າແບບໄປຈອງຊື່ໆ ແລ້ວບໍ່ມາຢູ່ ໄປຈອງເອົາດິນຊື່ໆ ມັນກໍບໍ່ໄດ້. ແມ່ນ. ບ້ານເພິ່ນວ່າແບບນັ້ນ. ກໍລອງ ຄືເຮົາ ຕົວຢ່າງວ່າເຮົາມາເຮັດຢູ່ນີ້ ເຮົາຕ້ອງເຮັດເລີຍ ແຕ່ວ່າມັນມາຈອງເອົາດິນ ຄັນຊັ້ນກໍຈອງເບິດແລ້ວເຂດນີ້ ຫັ້ນນະ ປະມານນັ້ນ. ແມ່ນ ກໍມີແຕ່ປະສານຫາພໍ່ບ້ານກ່ອນ ນັ້ນແຫຼະ ພໍ່ບ້ານເພິ່ນຊິວ່າຈັ່ງໃດ ແລະ ກົດລະບຽບບ້ານເຮົາກໍຮູ້ຢູ່ວ່າແນວໃດຫັ້ນນະ. ແມ່ນ. ເຮົາກໍໄປຫາພໍ່ບ້ານຕາມຂັ້ນຕອນເດ້. ແມ່ນ. ທີ່ຈິງນີ້ ຄັນເຮົາຊິເຮັດເລີຍ ຕາມວ່າໄດ້ບໍ່ ມັນກໍມີບາງບ່ອນທີ່ໄດ້ ແຕ່ມັນກໍບໍ່ຄື. ຄື. ເຮົາກໍໄປຫາພໍ່ບ້ານກ່ອນ ຖາມພໍ່ບ້ານລຽບຮ້ອຍ. ໜຶ່ງເດີ ໜຶ່ງນີ້ເຮົາຕ້ອງຖາມພໍ່ບ້ານ, ສອງ ຖ້າບ່ອນໃດທີ່ເຮົາຊິຢູ່ແລ້ວເປັນດິນຂອງຄົນອື່ນ ເຂົາເພິ່ນມາຈອງແລ້ວຫັ້ນນະ. ແຕ່ວ່າໂຕນີ້ຊິເວົ້າແນວນີ້ພີ່ນ້ອງເນາະ ກໍຄືມີກົດລະບຽບຂອງບ້ານ ຄືບ່າວເຈັບເວົ້າຫັ້ນແຫຼະ ແມ່ນຢູ່ເຈົ້າມາຈອງໄວ້ກ່ອນ ແຕ່ເຈົ້າບໍ່ໄດ້ມາຢູ່ ແລະ ຖ້າຄົນໃດອອກເຮືອນຈາກຄອບຄົວ ຫຼືວ່າຈາກເອື້ອຍອ້າຍນ້ອງ ແລ້ວຢາກອອກເຮືອນ ຄົນນັ້ນສາມາດໄປຢູ່ບ່ອນທີ່ເຈົ້າຈອງໄວ້ຫັ້ນໄດ້ເລີຍ. ແຕ່ເດ້ ແຕ່ຕ້ອງຜ່ານຂະບວນການ ຫຼື ຜ່ານຂັ້ນຕອນ ກໍຄືເຮົາຜ່ານບ້ານ ຜ່ານບ້ານຫັ້ນນະ ເຮົາຕ້ອງໄປແຈ້ງບ້ານ ແລ້ວກໍແຈ້ງຜູ້ທີ່ມາຈອງຫັ້ນ ແຈ້ງເຈົ້າຂອງດິນທີ່ມາຈອງຫັ້ນ ແລ້ວກໍແຈ້ງບ້ານ ແລ້ວກໍບ້ານເຄຍກັນ ເຄຍໃຫ້ ແລ້ວກໍບ້ານເວົ້າໃຫ້ ໂດຍ ປະມານນັ້ນ. ຢ້ານວ່າຜິດພາດພາຍຫຼັງຫັ້ນນະ. ແມ່ນ ຢ້ານວ່າຊິພາຍຫຼັງ ຄັນເຮົາບໍ່ເຮັດຈັ່ງຊັ້ນ ມັນ ໂອ້ຍ ຄ້າຍໆຄື ໂອ້ ໃຊ້ອຳນາດເນາະ. ແມ່ນ ເຮັດຕົວເອງໃຫຍ່ໂຕ ເຮັດຕົວເອງເປັນໃຫຍ່ ເຫັນວ່າເຮົາແນວນີ້ກໍມາຂົ່ມເຫງເລີຍ ປະມານນັ້ນຫັ້ນນະ. ແຕ່ວ່າເຮົາກໍຕ້ອງໄປນຳພໍ່ບ້ານ ຖ້າເຮົາໄປນຳພໍ່ບ້ານແລ້ວ ພໍ່ບ້ານປະຕິເສດ ຄືວ່າ ບໍ່ໄດ້ເດີ ເຮົາກໍບໍ່ມີສິດໄປຕໍ່. ແມ່ນ ເຮົາກໍປ່ອຍວາງ ໄປລອງຍ່າງໄປທາງນີ້ເບິ່ງ. ທາງນີ້ຊ້ຳຊິເບິ່ງໝູ່ເຕະບານ ທີ່ຈິງແລ້ວນີ້ເປັນເດີ່ນຕະຫຼາດ ແຕ່ວ່າ ຕະຫຼາດ ມີຄົນບຸກເບີກເປັນສະໜາມຟຸດບອນ ກໍຄືນີ້ແຫຼະ ທີມງານເບົາຕູນ ແລະ ອ້າຍຕຳ ອ້າຍມະຫາລາດ ແລ້ວກໍເບົາເຈັບ ລອງໆມາກໍສີວິໄຊ ແມ່ນ ນີ້ເປັນຄົນທີ່ບຸກເບີກນີ້ ທາງນີ້ ບຸກເບີກ ແຕ່ກີ້ບໍ່ມີໃຜສົນເນາະ ແຕ່ກີ້ເນາະ ບໍ່ມີໃຜສົນ ເຮົາເປັນຄົນມາລົກຫຍ້າເຮັດນີ້ນັ້ນ ນີ້ແຫຼະ ທີມງານເຮົານຳພາ ຈຶ່ງເກີດເດີ່ນຢູ່ນີ້ ເຫັນງາມໆແບບນີ້ນະ. ນີ້ນະ ນີ້ແຄ່ນີ້ໝູ່ເອົາຫີນແຕ່ກ່ອນ. ໂອ້ ທາງຫຼັງນີ້ກໍຄັກຢູ່ ເຈັບ ຢູ່ນີ້ຄັກເດ້ ຄັນປັບໄດ້ນີ້ສູງ ວິວນີ້ເຫັນໝົດເລີຍ ນີ້ ຄັນປັບໄດ້ ນ້ຳບໍ່ຖ້ວມ ເອົາແມັກໂຄມາປັບໃຫ້ນີ້ ເອົາຫີນນີ້ມາໃສ່ເລີຍ ປັບ ປັບ ຢ້ານມັນ ແລ້ວກໍເອົາດິນມາເພີ່ມອີກເນາະ ແລ້ວກໍສີດປູນໃສ່ໃຫ້ມັນຈັບກັນ ບໍ່ກໍເອົາດິນໃສ່ຈັບກັນເລີຍ ນີ້ ຄືຈັ່ງຊີ້. ປາໂທ້ ໃຫຍ່ເດ້ຢູ່ນີ້ເດ້ ຄັກເດ້ ຢູ່ນີ້ແຫຼະຄັກ ນີ້ ເອົາສ່ຳເຂົາເຈົ້າອ້ອມລ້ອມຮົ້ວຫັ້ນມາພີ້ ມາພຸ້ນ ມາພີ້ ນີ້ ຖົມໄດ້ຢູ່ນີ້ ມັນກໍໂອເຄແລ້ວ ວິວມັນກໍແນມເຫັນໄປທາງພຸ້ນ ແນມເຫັນໄປທາງພຸ້ນ ແນມເຫັນເບິດເລີຍນີ້ ນີ້. ທາງນີ້ເຂົາຈອງເບິດນີ້ ເຂົາບໍ່ໄດ້ຂອບເດ້ໃນບ້ານນີ້ ເຂົາຈອງເອງເບິດນີ້ ຂອບເຂດນີ້. ໂອ້ ຖົມໄດ້ນີ້ ຊ່ຳນີ້ນີ້ ມີງົບນີ້ ນີ້ ປັບ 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 ປາ ແຕ່ວ່າປູກຫຍັງບໍ່ໄດ້ເດ້ຢູ່ນີ້ ປະຕູນເອີຍ ປູກຫຍັງບໍ່ໄດ້ ແຕ່ກ່ອນພຸ້ນ ເຂົາເອົາດິນຈົນເບິດເຂດນັ້ນ ຈົກເອົາ ເຫຼືອແຕ່ນີ້ເຫັນເດ້ນີ້ ເຂົາກໍຫຍັບປານນີ້ ຍ້າຍນີ້ ຍ້າຍນີ້ ສ່ຳຊາເຂົາເອົາດິນໄດ້. ເພິ່ນ ແນວໃດຈະວ່າປະຕູນ? ແບບໃດ? ວ່າຄັນຊິ ສົມມຸດວ່າເຮັດຢູ່ນີ້ ຫຼືວ່າຢູ່ໃສກໍແລ້ວຕາມແຕ່ ຫຼືຢູ່ເບື້ອງນັ້ນ ເຮົາບໍ່ສາມາດຖົມແບບວ່າໃສ່ຫຼາຍຄັນນະ ງົບເຮົາບໍ່ມີ ກໍເອົາຫີນນີ້ແຫຼະມາໃສ່ ມາກອງໃສ່ເລີຍ ຄິດແບບນີ້ນີ້ ແມ່ນ ມາລຽນໃສ່ເລີຍ ຢ້ານມັນຖະຫຼົ່ມອີກອະນາຄົດຕໍ່ໜ້າ. ແຕ່ວ່າມີແນວກັນຂອງເຮົາເດ້ ເຮັດກຳແພງໄວ້ເລີຍ ດິນຂອງເຮົາສ່ຳໃດ ເຮົາຊິຖົມສ່ຳໃດ ເຮັດກຳແພງເລີຍ ເຮັດກຳແພງ ບໍ່ແມ່ນກຳແພງອັນນັ້ນເດ້ ບໍ່ແມ່ນ ກຳແພງສ່ຳຖົມດິນນີ້ ແມ່ນ ບໍ່ແມ່ນກຳແພງດິນບລັອກເລີຍ ບໍ່ແມ່ນເດ້ ຄອນກຣີດເລີຍ ກຳແພງຄອນກຣີດເລີຍ ເຮົາກໍໃສ່ໃຫ້ມັນທົນເດ້. ເວົ້າຄືງົບຫຼາຍນີ້ ສົມມຸດນະ ນີ້ຄືຈັ່ງຊີ້ ຕົວຢ່າງເອົາໄປຖົມຈັ່ງຊີ້ ມັນເປັນຈັ່ງຊີ້ ແມ່ນ ກໍໃສ່ດິນນຳ ຄືອັນນີ້ ໃສ່ດິນນຳ ບໍ່ແມ່ນໃສ່ແຕ່ຫີນ ກໍໃສ່ດິນນຳ. ດຽວວ່າກັນ ໄປເບິ່ງຫຼາຍບ່ອນ ແຕ່ວ່າບ່ອນນີ້ນີ້ປູກຫຍັງບໍ່ໄດ້ ບໍ່ເວົ້າເລື່ອງປູກແລ້ວນະ ຄືດິນຂອງບໍ່ຕູນຖົມຫັ້ນນະ. ຂອງບໍ່ຕູນເອງຢູ່ຫັ້ນ ບໍ່ໄດ້ເວົ້າເລື່ອງປູກເລີຍຫັ້ນ ເວົ້າສະເພາະແຕ່ຕັ້ງເຮືອນຕັ້ງຮ້ານນີ້ແຫຼະ. ໂດຍ ບໍ່ເວົ້າເລື່ອງວ່າຊິປູກອັນຜົນລະປູກອັນນີ້ອັນນັ້ນ ບໍ່ມີແລ້ວເດ້ ເພາະວ່າມີແຕ່ຂີ້ດິນເດ້ ມີແຕ່ຂີ້ຫີນ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ທາງທີມງານເຮົາສອງຄົນກໍຊິກັບກ່ອນ ບໍ່ຮູ້ວ່າເຮົາເຮັດແນວໃດ ແນວໃດຕາມເຈົ້າຄິດບໍ່ຕູນ ທີ່ດິນ ທີ່ບ່ອນເຮົາເບິ່ງ ບ່ອນນີ້ບໍ່? ແມ່ນ ກັບຢູ່ຫັ້ນ. ຖາມວ່າງາມ ມັນກໍງາມ ແຕ່ວ່າຖ້າມັນມີບ່ອນດີກວ່ານີ້ ກໍໄປບ່ອນທີ່ມັນດີກວ່ານີ້ ເພາະວ່າຫຍັງ ມັນກໍໂພດອັນນັ້ນ ມັນແຕ່ພະລານຫີນ. ແມ່ນ ບໍ່ຮູ້ວ່າຊິຕັ້ງເສົາແບບໃດ. ແມ່ນ ຂຸດຝັງເສົາແນວໃດເປັນ ມັນບໍ່ເປັນແຕ່ພະລານຫີນ ກໍລອງເບິ່ງບ່ອນອື່ນ ບ່ອນໃດທີ່ມັນດີກວ່ານີ້ຫັ້ນນະ. ບໍ່ມີນະ. ບ່ອນທີ່ມັນໄດ້ປຽບເຮົາຫັ້ນນະ ບໍ່ໄດ້ປຽບ ໄດ້ປຽບບ່ອນໃດ ໄດ້ປຽບບ່ອນ ຕົວຢ່າງວ່າອະນາຄົດເຮົາຢາກເຮັດຫຍັງ ເຮັດຫຍັງ ເຮັດຫຍັງຫັ້ນນະ ມັນກໍເອົາບ່ອນນັ້ນ. ມັນແຕ່ບ່ອນນັ້ນແຫຼະຊັ້ນ ບໍ່ຮູ້ວ່າ ແຕ່ວ່າເຂົາຈອງແລ້ວ. ນັ້ນແຫຼະ ກໍລອງປະສານຫາພໍ່ບ້ານກ່ອນ. ໂດຍ ມີແຕ່ວ່າມື້ແລງກໍໄປຫາພໍ່ບ້ານ ຫຼືວ່າກໍລອງໄປຫາພໍ່ບ້ານມື້ແລງ ແລ້ວກໍຖ້າພໍ່ບ້ານວ່າໄດ້ ກໍເອົາພໍ່ບ້ານມາລົມເລີຍ ມາລົມໃນຄລິບເລີຍ ມື້ອື່ນມາເບິ່ງເລີຍ ທີ່ດິນ ບ່ອນດິນບ່ອນໃດບ່ອນໃດ ໃຫ້ເພິ່ນມາປັກໃຫ້ເລີຍ ແນວນັ້ນນະ. ໂດຍ ປະມານນັ້ນ. ເອົາ ບັດນີ້ພໍ່ແມ່ພີ່ນ້ອງເນາະ ທາງທີມງານເຮົາກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສາທຸ. ໄປ ບັດນີ້ກັບບ້ານກ່ອນພີ່ນ້ອງເນາະ. ບາຍບາຍເດີ.